ເປີດພາບອອກມາພີ່ນ້ອງເອີຍ ບົວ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 ຢູ່ ກໍຄືຊິອຸ່ນທ້ອງອຸ່ນໄສ້ເນາະ ແກງໜໍ່ໄມ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ປ້າລຸງເບິດສູ່ທຸກຄົນເນາະ ມາພົບມາພໍ້ກັບແມ່ນ້ອງວິ ນ້ອງວິວ ມື້ນີ້ກະແກງໜໍ່ໄມ້ເດີພີ່ນ້ອງເອີຍ. ມື້ນີ້ຝົນກໍຕົກລິນເນາະນະ ຕົກຕັ້ງແຕ່ ຄັນຊິເວົ້າກໍແຕ່ມື້ຄືນເນາະ ຕົກຕັ້ງແຕ່ມື້ຄືນພີ່ນ້ອງເອີຍ ແຕ່ຍັງບໍ່ຢຸດຕົກຢູ່ເນາະ. ແລ້ວກໍພໍດີຫຼານວ່າໂທມາກິນແກງໜໍ່ໄມ້ເນາະພີ່ນ້ອງ. ໂອ້ ຝົນຕົກລິນ ບັນຍາກາດພີ່ນ້ອງເອີຍ ບັນຍາກາດຝົນຕົກລິນເຢັນໆ ຊ່ວຍໆ ກະກິນແກງໜໍ່ໄມ້ຮ້ອນໆ ມັນກະຖືກກັນເລີຍເນາະ. ແກງໜໍ່ໄມ້ໃໝ່ ແກງໜໍ່ໄມ້ຫຍັງ ໄມ້ໄຜ່ນີ້ບໍ? ໄມ້ບົງ ໄມ້ບົງ. ໂອ້ ໄມ້ບົງກະແຊບເດ້ ມັນກິນບໍ່ຢາກຜິດກະເພາະ ໜໍ່ໄມ້ໃໝ່ກິນບໍ່ຜິດກະເພາະດອກ. ຫຍັງ ຜັກກະແຍະ ຜັກກະແຍະອ່ອນ ອັນນີ້ຜັກກະແຍະເອົາ ແກງສູດນີ້ ແກງສູດແບບລາວໆ ຫຼືເພິ່ນຊິແກງສູດແບບໄທໆ ນີ້ນະ? ໂອ້ຍ ເນາະ ຂໍລອງ ຢານາງເລີຍ. ໂອ້ ຢານາງນັ້ນມັນ ຢານາງເຂົ້າ ຄັນບໍ່ລົງໄປຊື້ຢູ່ຕະຫຼາດກໍແມ່ນຢູ່ຫ້ວຍຊາຍ ພາກຫ້ວຍຊາຍເນາະ. ວ່າຊິວ່າຢູ່ວ່າເຮືອນ ເອົ້າ ອັນກອງມີຢູ່ນະ ຕອງບໍ່ ເພາະວ່າບ້ານເຮົາມັນໄກປ່າຢານາງນະ. ມັນ ກຳລັງຊິຄິດວ່າ ຢູ່ໂຄກກໍບໍ່ມີເດ້ ມັນຕ້ອງຢູ່ຕີນບະຕີນຫຼົງພຸ້ນ ຈັ່ງຊິມີກົກຢານາງ. ໃສ່ເຫັດເຜາະນຳອີກບໍ່ນີ້? ເຫັດເຜາະນຳ ເຫັດເຜາະອັນຫາໃໝ່ບໍ່ນີ້? ແມ່ນ. ໂອ້ຍ ລາບປາກແລ້ວມື້ນີ້ ຂອງໂປດເດີ ໄດ້ເຫັດເຜາະນີ້. ໂປດຢູ່ ແຕ່ວ່າບໍ່ໄດ້ໂປດນຳ. ໂອ້ຍ ໂປດຫຍັງກໍແຊບເບິດ ເຫັດເຜາະ ມັນຊິໂປດຂາຍ ຂາຍຫຍັງກໍແຊບເບິດເນາະ ໄດ້ ສຳລັບຄົນມັກ. ເອົາວ່າຢູ່ເພິ່ນລົງສີມືເອງມື້ນີ້ ແບບຢ່າອອກລະ ຢ່າອອກແກງອອກແບບໄທໆ ໄດ້ບໍ່? ມັນມີປາແດກຢູ່ ມີປາແດກຢູ່ຕິ? ມີກະທິ ມີອັນຕະໄຄ ອັນອອກໄປທາງນັ້ນໂລດ ເອົາໄປໃສ່ກະທິເອົາຕິ? ໃສ່ກະທິ ໃສ່ຕະໄຄ ແຕ່ວ່າມັນກະແຊບຢູ່ແບບຊັ້ນ ແຕ່ມັນ ຄັນວ່າອັນຈັດ ອັນກະປູ ອັນປາແດກກະປູພາຊີແດ່ກະຄືວ່າບ້ານຢູ່ ກະແຊບຄືກັນໃດ໋ ແບບນັ້ນກະເນາະ ແບບໃສ່ກະທິກະ ແຊບຄົນລະແບບເນາະ. ແຕ່ວ່າເຮົາກະແບບນີ້ ເຮົາພັດມັກໃສ່ອັນຜັກກະແຍງ ໃສ່ຜັກໄອ້ຂະເຍະຂະເຍະຊີ້ນະ ໃສ່ພວກເຫັດພວກຮອນນີ້. ອ້າວ ອັດກຶດໄວ້ກ່ອນ ໃຫ້ປາແດກຈືດກ່ອນ. ເພິ່ນໂທໃສ່ວ່າ ມາເລີ ມາເລີ ແລ້ວ ແລ້ວວ່າ. ດີແລ້ວມັນບໍ່ໃຫ້ມາແກງເນາະ ມາທັນ ມາທັນຕອນພົດບົວໆ ນີ້ພໍດີ ມັນໃຫ້ມາໃຫ້ຈັບກ້ອງ. ແມ່ນ ໂທວ່າ ຖາມວ່າມີລົດວິໂກ້ບໍ່ ມີແຕ່ລົດວິໂກ້ຄໍຍາວນີ້ແຫຼະ ຢູ່ເຮືອນກໍມີແຕ່ແມ່ນຸ່ງອ່ອນຍົວໆຢູ່. ສາມແມ່ລູກນີ້ ສາມແມ່ລູກອີກແລ້ວ ກັບພໍ່ຕູ້ກໍນອນໃນເຮືອນພຸ້ນ. ຕູ້ກໍມາເປັນໝົດແລ້ວນີ້ ນ້ຳນະ ປ້າດ ຂະໜາດນ້ຳນະ ອ້າວ ຫຼັ່ງໄຫຼເທຖິ້ມ. ຫົວຫຍ້ານະ ຫົວຫຍ້ານະ ເຍີ້ງຂຶ້ນ ເຍີ້ງຂຶ້ນ ເຕັມໝົດແລ້ວ ທີບນັ້ນ ທີບໝົດແລ້ວ. ນາແມ່ໝໍກອນກໍເປັນແຕກແກ້ງແລ້ວ ເປັນນ້ຳໂຂງແລ້ວ. ບອກວ່າມຶງນັ່ງເຝົ້ານ້ຳເຮັດຫຍັງ ໄປມາກິນແກງໜໍ່ໄມ້ນຳກັນ ເພິ່ນຢ້ານນັກໃຫ້ນີ້. ເພິ່ນບໍ່ໄດ້ເຮັດບໍ່? ເຮັດຫຍັງໄດ້ ນັ່ງເຝົ້ານີ້ ມັນຊິເຂົ້າ ມັນໝໍຊິຂຶ້ນຕາລ່າງຖຽງແລ້ວ ຂຶ້ນຕາລ່າງຖຽງແລ້ວ ຝົນກໍຝົນອີ່ຫຼີດອກເດ້. ຍັງເວົ້າຢູ່ ໂອ້ຍ ເບິດແລ້ວນາໄຮ່ໃຫຍ່ ນາທີ່ແມ່ນ້ອງວິໄປລຳມື້ນັ້ນນະ ພີ່ນ້ອງເອີຍ ເປັນນ້ຳໂຂງແລ້ວ ຖ້ວມແປແປດຢູ່ ຍັງບໍ່ທັນໄດ້ລຳແລ້ວຊ້ຳ ຫາງໄດ້ເຄິ່ງດຽວ ຫາງໄດ້ເຄິ່ງດຽວ ຝົນມັນໂຍນລົງມາໃສ່ເປັນໃນນ້ຳໂຂງແລ້ວ ຖີບນະ ເປັນແຕ່ເອົາເບິດເດ້. ອີກສອງສາມຄືນ ສີ່ຫ້າຄືນ ນ້ຳບໍ່ຍຸບກໍເປື່ອຍເບິດແຫຼະ. ເພາະວ່ານ້ຳມັນແຕກເຕັມແຮງແລ້ວ ບາດນີ້ກ້າເຈົ້າບາດນີ້ມັນຕິດ ຍັງບໍ່ໄດ້ຕິດແລ້ວ ກ້າຍັງອ່ອນຢູ່ເດ້ ກ້າຍັງນ້ອຍຢູ່ ກ້າຍັງບໍ່ທັນໄດ້ແບບຊ້ຳ. ຊີ້ແຫຼະເນາະ ມາກໍມາແບບເນາະ ເຮົາວ່າກ້າໃຫຍ່ແຫຼະ ແຕ່ວ່າກໍຍັງສູ້ນ້ຳບໍ່ໄດ້ຢູ່. ນ້ຳມາແບບຊີ້ກໍເປັນຕາດີໂຕນພີ່ນ້ອງເອີຍ. ເຮັດນາກະທຸກຍາກລຳບາກ ບໍ່ແມ່ນຊິວ່າເປັນຊາວນາກະຊິເຮັດງ່າຍ ເຮັດທຸກຍາກ ເຮັດວ່າຊິຖ້າໄດ້ກິນໄດ້ ພັດນ້ຳກະມາຖ້ວມແບບນີ້ເນາະ ກະເບິດຫວັງແລ້ວ. ບັກບວບໃສ່ແລ້ວ ຕູ້ຕົ້ນຢູ່ນະ ໃສ່ແລ້ວ. ໂອ້ ໂຕນີ້ລະແລ່ນມານຳນະ ໂອ້ຍ ແລ່ນມານຳ. ແວ້ງ ສະຫວັດດີຄັບ. ຊິໄປກຸງເທບໄປແຕ່ງບໍ່? ໄປບໍ່? ນ້ອງບິວຕີ້ ສະຫວັດດີປ້າລຸງແດ່ ສະຫວັດດີປ້າລຸງແລ້ວ ມາພີ້ ພີ້ ມາໃກ້ແມ່ພີ້. ໃສ ສະບາຍດີປ້າລຸງ ວ່າຊິ ຍົກມືຂຶ້ນ. ໂອ້ຍ ແຂ້ວຫຽດ ນະ ປ້າລຸງແດ່ ບິວຕີ້ແຂ້ວຫຽດອີກແລ້ວ ວ່າຊິ. ເອີຍ ສາວແຂ້ວຫຽດເອີຍ ມາພີ້ ຊີມເບິ່ງ ຂາດອີ່ຫຍັງ? ປາແດກບໍ່? ມັນກະຫຼຸດອອກໄປແລ້ວ ມັນບໍ່ແມ່ນຢານາງ. ປາແດກ ພໍແລ້ວປາແດກນະ ມັນຊິອອກ ມັນອອກນົວແກ່ແລ້ວ. ນ້ຳຕານ ນ້ຳຕານ. ແມ່ນ ນ້ຳຕານບໍ່? ນ້ຳຕານລົງ ນ້ຳຕານແກ້ ມັນແບບວ່າ ຢານາງກະຢານາງຕົ້ນໃຫຍ່ຢູ່ເຮືອນແຫຼະ ມັນໂລດ ຢານາງຕົ້ນນ້ອຍລະບໍ່ມີ ຢູ່ປ່າ. ຢານາງຕົ້ນໃຫຍ່ເອີຍ ໃຊ້ບໍ່ໄດ້ ຢານາງຕົ້ນໃຫຍ່ມາຢູ່ເຮືອນ ຢານາງຕົ້ນນ້ອຍຢູ່ປ່າ. ຂະໜາດເນາະ. ຕົວະ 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 ຫຸງເຂົ້າໄວ້ກ່ອນ ເພາະວ່າ ຫຸງເຂົ້າກິນກັບແກງໄມ້ບໍ່? ແກງໜໍ່ໄມ້. ໝໍ້ຫຸງເຂົ້າໄຟຟ້າຊັອດມື້ນັ້ນແຫຼະເບິດ ເບິດ ຕ້ອງມາຫຸງໃສ່ໝໍ້ອັນນີ້ ໃສ່ໝໍ້ອັນນີ້ ຂອງບໍ່ບອກກໍຊິຖືມາກິນນີ້. ມາຫາກະເບິ່ງກິນນີ້. ອັນລຸງໂລ້ນນັ້ນ ກ່ອນຊິໄປນານັ້ນ ກິນເຂົ້າກ່ອນ. ໂອ້ ໄປ ບັດແມ່ບັດຈົກໄປແລ້ວ ຈົກໄປນາຫຼາຍເນາະ. ເອົາ ຊິມໃຫ້ມັນແດ່ ອຸດສ່າຢາກ ໃສ່ຜັກກະແຍງອ່ອນໆ. ບໍ່ໄດ້ອັນ ຂະຍຳ ຂະຍຳ ມີແຕ່ບໍ່ມີເຄື່ອງແກງນ້ອຍເນາະ. ປຸງໂລດບາດນີ້. ເຮີ້ຍ ວ່າເພິ່ນໝໍ້ຫຸງເຂົ້າ ຫຸງມື້ນັ້ນໂລດ ລືມເບິ່ງ 3 ມື້ໂລດ ໄປປືດເບິ່ງໂລດ ຕຶກເນົ່າເບິດ. ຫຼາຍເດ້ຕິ ຫຼາຍເດ້. ປ້າ ນີ້ແກງໜໍ່ໄມ້. ໜ້າກິນດີເດ້. ໂອ້ ຄັກອີ່ຫຼີເນາະອັນນີ້ ຈວດໆ. ຝົນຕົກລິນ ແກງໜໍ່ໄມ້ກາງເວັນ ເບິດເທົ່ານັ້ນນະວ່າຢູ່. ເອົາ ຊັ້ນສີພ້າວມາວະ ນະ ແທ້ໆ ບໍ່ ຫາກຳລັງເຮັດຫ້າງດິນຕົງນ້ຳແລ້ວເມື່ອກີ້ນີ້. ແລ້ວນ້ອງວິ ນ້ອງວິວ່າ ແມ່ ໃຜໂທມານີ້ ບໍ່ໄດ້ຈື່ຮອດເອື້ອຍແລ້ວແນ່. ຈັກຊິວ່າງາມບໍ່ ຈັກຊິວ່າຫຍັງ ຈັກວ່າ ຊີ້ບັດນີ້ຢ່າໂປ້ແນ່. ໄປ ຖ້າອັນນັ້ນກ່ອນ. ຊິມແລ້ວໃຫ້ເພາະນະ ໄປບາດນີ້ເຂົ້າ. ເອົ້າ ກະບໍ່ຖ້າກະຫຸງບໍ່ຖ້າ? ຮະ? ບໍ່ຖ້າກະຫຸງບໍ່? ໄປເລື້ອຍໆ ໄປ ໄປເລື້ອຍໆ. ໄປໆໆໆ ຕັກແຕ່ງ. ມັນຂາຍນັ້ນ ບໍ່ແມ່ນ ສະເພາະຫານູນໄດ້ຍັງໄດ້ຢູ່ ນູນນາເຈົ້າແລ້ວ. ຊິໄປອ້ອມຮົ້ວໄວ້ຢູ່ ແລ້ວກໍຈ້າງ ໃຜຢາກເຂົ້າໄປຫາກໍຈ້າງປີ້ບັດ. ແຕ່ວ່າເຂົາບໍ່ໂລະຮົ້ວຊິເອົາຖືກລະບຸນແລ້ວ. ເອົາບໍ່ຈະອັນນັ້ນເນາະ ເອົາບໍ່ຫາປີ້ດອກ ເຂົາຊິໂລະຮົ້ວເຈົ້າຖືກແລ້ວ. ເອົາ ມາ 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 ເບິ່ງກັນ ໄປພໍແລ້ວ ເຢັນ. ພື້ນນາ 4 ເຮັກຕາເນາະ ມີແຕ່ເຫັດອອກເຕັມຢູ່. ໄປ ຍຸກເຂົ້າໄປກິນເລີຍບາດນີ້. ທີແລກວ່າຊິລົງມື້ນີ້ເນາະ ຝົນຕົກລັດທາງ ປ່ຽນມື້ອີກ. ອອກໄປເອົາເອກະສານນະ ອອກໄປຢູ່ບໍ່ມື້ນີ້? ອອກໄປ ເພາະວ່າມື້ອື່ນເປັນວັນເສົາ ຢ້ານ ຢ້ານເພິ່ນປິດ ເພິ່ນປິດ. ມາເດີ ປ້າລຸງ ປ້າກຸທຸກຄົນເນາະ ມາກິນແກງໜໍ່ໄມ້ຮ້ອນໆນຳກັນເດີເນາະ. ອ່ະໆ ນະ ຢາກກິນຫຍັງລູກ? ມານັ່ງກິນ ມານັ່ງກິນ. ວິວມາກິນເຂົ້າແມ່ລູກ. ແລ້ວແຫຼະອັນນັ້ນນະ ບໍ່ໄດ້ກິນເຂົ້າຮ່ວມໝູ່ໄດ້. ບໍ່ໄດ້ຄືອ້າຍແບ້ງແດ່ເນາະ ແບ້ງເນາະ. ກິນ ກິນ ກິນ. ເພາະວ່າອັນນັ້ນນະ ມາກົວເບິ່ງວ່າ ອ້າ ໂທ້ວ່າ ເອົາບໍ່ ເອົາ ເດີ. ແຊບບໍ່ວິ? ເຂົ້າມາ ເອົາໂລດແລ້ວ. ອາຍຫຍັງເນາະ ກິນເຂົ້າ ທ່ຽງ ແກງໜໍ່ໄມ້. ປ້າລຸງແຮ່ງຢາກນຳແຫຼະ ແກງໜໍ່ໄມ້ຊ້ຳ. ແກງໜໍ່ໄມ້ເປັນອາຫານແຊບ. ແກງໜໍ່ໄມ້ເຜັດບໍ່? ບໍ່ເຜັດ. ບໍ່ເຜັດ ກິນເລີຍ ລຸຍເລີຍ. ບໍ່ແມ່ນ ເບິດຮຽບຮ້ອຍ. ແຊບ ແຊບ ແຊບ. ບໍ່ແມ່ນ ມັນກະເນາະ ຫາກິນເຂົ້ານີ້ເວາະ. ຈັກໂມງແທ້ດຽວນີ້? ທ່ຽງ ທ່ຽງ ທ່ຽງແລ້ວບໍ່? ເອົານ້ຳຂວດມາເອື້ອຍນະ. ອອກມາເບິດ. ແຊບອີ່ຫຼີ ແກງໄມ້ຍາມມາທ່ຽງເນາະ. ເດັກນ້ອຍກະອີ່ມແລ້ວ ຜູ້ໄປນັ່ງດິນພຸ້ນ ລຸກໂລດລຸກເດດ ກັດກິນນະແມ່. ແມ່ກໍວ່າຊິຢູ່ເຮືອນຖ້າສົ່ງລູກສາວເນາະ ຝົນບັດມາຕົກຊ້ຳ ຕົກລັດທາງກໍບໍ່ໄດ້ໄປອີກມື້ນີ້. ກັບບ້ານໄປ. ເນາະ ຍາກຊະຍາມຝົນເອີຍ. ອູ້ ເອົາມາຕັ້ງຢູ່ຫາແກງໜໍ່ໄມ້ນະ. ມາຕັ້ງເອື້ອຍກິນດິນ ເສີກິນດິນ. ໄປພຸ້ນເນາະ ແມ່ນຕັ້ງເວົ້າໄດ໋ ມັນແບບວ່າເຮົາບໍ່ມີເວລາເຮັດເນາະ. ຊື້ເຂົ້ານຳແກງນະບໍ່ແຊບ ບໍ່ແຊບ. ເອົ້າ ຄົນເພິ່ນເຮັດຂາຍເນາະ. ເພິ່ນກໍກິນກັບເຮົາຄົນລະແບບວະ. ໄປແລ້ວ ຍົກນັ້ນແລ້ວກໍຊິມາເພີ່ມເຕີມ ເພີ່ມເຕີມອີກ. ມາຂ້າງນີ້ກ່ອນ ຂ້າງນັ້ນຄືຊິມືດໆ ຄັບ. ຮູ້ແນວນັ້ນນະ. ມັນເຫັນເຫັດເຜາະເດ້ ມັນໄຫວ້ຂ້ອຍອີກແລ້ວ. ປຸກລຸກອັນນີ້ເອີຍ ກິນລົດໆ ຫຸ່ນແດ່ເດີ. ຮັກສາແດ່ ຮັກສາແດ່ ດຽວຄ່ອຍລົດ. ຕອນໃດ ເພິ່ນວ່າຕອນນັ້ນນະ ອີຫຍັງ ກົວບໍ່ມີກິນມາກກວ່າວ່າ. ເອີຍ ຫຼານສາວກະ ບໍ່ເປັນຫຍັງປູ ລົກກ້າລຳນາ ຫຸ່ນພຽວເລີຍ. ໄປບໍ່ໄດ້ຈ້າງຕິ. ໄປເດີ ເຂືອ ມະເຂືອເຮັດແກງໄມ້ແຊບເດ້. ບໍ່ ເຈົ້າໄປຫາເຫັດນັ້ນ ມັນອອກແຕ່ເຫັດເຜາະບໍ່ ເຫັດອື່ນບໍ່ເຫັນບໍ່? ນຶກວ່າມີເຫັດເຜິ້ງ ເຫັດລະໂງກ ເຫັດຫຍັງແດ່ນະ ພໍໄດ້ເກັບໄປເລື້ອຍໆ ນະ. ບໍ່ມີເລີຍນະ. ບໍ່ມີບໍ່? ເຫັດດິນເຫັດດອນ ເຫັດລວມມັນບໍ່ມີ ເຫັດເຜາະ. ມັນບໍ່ແມ່ນຫຍັງດອກ ມີເຖົ້າມີນົມເຫັດອັນນີ້ ເຫັດເຜາະນະ ຂ້ອຍແບບວ່າຂ້ອຍບໍ່ຮູ້ຈັກດອນເຫັດເຜາະອອກ ແລ້ວຢ້ານບໍ່ເຜາະ ກໍຊິບໍ່ໄປ. ມັນບໍ່ໝາຍເຖິງວ່າດອນໃດ ມັນຢູ່ແບບໃດຫະ? ມັນມີໄປທົ່ວທີບ ເຫັດອັນໂຕນີ້ນະ ນີ້ນະ ມັນແບບວ່າຄົນຮູ້ຄົນບໍ່ຮູ້ກໍຫາໄດ້. ໂອ້ຍ ບໍ່ລ້າງໃຫ້ຈັກວິ ແລ້ວກໍຊື້ຊັບ ເດີ ເຄືອວ່າຖືກໃຈເລີຍບັດນີ້ ມັນເລືອກຄົບເຂົ້າເລີຍນັ້ນນະ ກິນເຂົ້າຍາກໆ. ແບ່ງຢານ້ອງມາບໍ່ກິນ ບໍ່ກິນໄດ໋ ບໍ່ກິນວິຕາມິນນະ. ນີ້ນະ ກິນຢາກທ້ອງເຂົ້າ ເອົາໃຫ້ກິນນະ ວານນີ້ບໍ່ແຊບ ບໍ່ແຊບເຂົ້າ ເລືອກກັບເຂົ້າຄືຫຍັງ. ປ້ອນຍາມໃດກໍກິນຈັກຢາ. ສະບາຍດີເທື່ອເດີປ້າລຸງ. ຢູ່ເຮືອນຍາມນີ້ໝູ່ໄປເບິດລະ ມີແຕ່ບ່ອນດິນບ່ອນດຽວນີ້ແຫຼະ. ຈັກໜ້ອຍລະ ຫຼານເພິ່ນໄປກຸງເທບປ້າແລ້ວກະບໍ່ມີບ່ອນໄປດິນແລ້ວບັດນີ້. ເຄືອກະລຸງງາມ ໄຮ່ນາແລ້ວບັດນີ້ ໄຮ່ນາ ໄຮ່ນາ ໄຮ່ນາໄປຢູ່ ຍັງບໍ່ໄປ ແຕ່ວ່າກະວິກນີ້ ວັນນີ້ກະບໍ່ມີບ່ອນຢູ່ກະນີ້ແຫຼະ ມັນເປັນຊ່ວງເດ້ ຊ່ວງນີ້ກະຍັງຢູ່ນີ້ກ່ອນ ພໍວິກຊ່ວງນີ້ແລ້ວກະໄປພຸ້ນແຫຼະ ຕະກ້າພຸ້ນແຫຼະ ຕະກ້າໃຜຕະກ້າມັນເດ້. ຕົວມັນກ່ອນບໍ່ ເລືອກເອົາປາງາມບໍ່? ເພິ່ນວ່າງາມແທ້ ເພິ່ນວ່າຈະເອົາແນວຂອງເພິ່ນໄປປູກຢູ່ ງາມຢູ່ ເປີດເລື່ອງໃຫ້ກ້ອງ ເອົາແປ້ງນັ້ນ ປະລະ ມາເບິ່ງບຸ ອາດກະມາແລ້ວປະຕູ. ແກງໜໍ່ໄມ້ ບໍ່ລະ ເບິດແລ້ວ ມີອີ່ແມ່ຕຳມື້ຄືນນີ້ ເອົາມາໃສ່ກ່ອນເຂົ້າ ແຊບປານຫຍັງ ມີກ່ອນ ມີຢາເຂົ້າໜ້ອຍໜຶ່ງນະ ໂອ້ຍ ຄ່ອຍໆ ຄ່ອຍໆ ນ້ຳຕົ້ມແຮງ ອັນນີ້ ຕອນນີ້ກໍຝົນເຊົາຂະຫຍະແລ້ວເນາະ ປ້າດຸງເນາະ ກໍຊິໄດ້ພາກັນເມືອແລ້ວກັບນ້ອງບິວຕີ້ ບັດນີ້ປ້າດຸງເອີຍ ຝົນນ້ຳ ເຮືອນຊານທາງກໍເປັນຕາເອົາເບິດເນາະ ພີ່ນ້ອງເນາະ ຜູ້ ນ້ຳໃນທາງເປື້ອນ ຕົກຕັ້ງແຕ່ເຊົ້າເບິດມື້ເບິດຄືນເນາະລູກເນາະ ໃຊ່ລູກ ນ້ຳຫຼາຍຊ້ຳ ເອົາ ຫຍັງລູກ ຢ່າເຮັດ ບໍ່ແມ່ນຫອຍກິນແລ້ວເບື່ອໄດ໋ຫະ ກໍໂອເຄກ່ອນເນາະພີ່ນ້ອງເນາະ ຄລິບນີ້ກໍປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ ແມ່ນ້ອງບີກໍຂໍຕົວລາໄປແລ້ວ ດຽວພົບພໍ້ກັນໃນຄລິບຕໍ່ໄປ ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດຄູ່ທຸກຄົນເດີ ສະບາຍດີປ້າລຸງກ່ອນ ບາຍບາຍກ່ອນ ພໍ້ກັນໃໝ່ເດີ.